ສະບາຍດີ, ພົບກັບອາຈານແຈັກ. ມື້ນີ້ຈະມາຮຽນຄຳວ່າສະບາຍດີ ໃນພາສາອັງກິດວ່າມີຄຳໃດແດ່ທີ່ເຂົານິຍົມໃຊ້ທັກທາຍ. ໂອເຄ, ຄຳເວົ້າທີໜຶ່ງກໍຄື hello. Hello ແປວ່າສະບາຍດີ. ມັນເປັນຄຳເວົ້າທີ່ສຸພາບ ເມື່ອເຮົາມັກໃຊ້ພົບປະກັບ ເມື່ອເຈີກັບຜູ້ຫຼັກຜູ້ໃຫຍ່ເນາະ ຫຼື ຄົນທີ່ເຮົາຫາພົບ ຫຼື ເຈີຄັ້ງທຳອິດ ເຮົາໃຊ້ວ່າ hello. ຄຳຕໍ່ໄປ ຄຳທີສອງຄື hi. Hi ໃນນີ້ເປັນຄຳຫຍໍ້ມາຈາກ hello. ສະນັ້ນ ມັນສາມາດໃຊ້ກັບເມື່ອເຮົາພົບປະເຈີກັບຜູ້ຫຼັກຜູ້ໃຫຍ່ ຫຼື ເຈີໝູ່ເພື່ອນຄັ້ງທຳອິດ ຫຼື ພົບປະທົ່ວໄປກໍໄດ້ hi. ຄຳທີສາມຄື hey. Hey ເປັນຄຳເວົ້າທີ່ບໍ່ຄ່ອຍສຸພາບປານໃດ. ເຮົານິຍົມໃຊ້ກັບໝູ່ເພື່ອນທີ່ສະໜິດສະໜົມນຳກັນ ຫຼື ຮູ້ຈັກມາຫຼາຍໆເທື່ອ ຫຼື ພົບປະກັນເລື້ອຍໆ. ກະລຸນາກົດໄລ ກົດແຊ and see you next time. See you next time.